ທີ 23 ມິຖຸນາ 2026 ໂຮງຮຽນມັດທະຍົມສົມບູນ ບ້ານດົງເມືອງ ເມືອງຈຳພອນ ແຂວງສະຫວັນນະເຂດ ໄດ້ມີພິທີເປີດການສອບເສັງຈົບຊັ້ນມັດທະຍົມຕອນຕົ້ນ ມ.4 ບຳລຸງສາຍປະຊາຊົນ ໂດຍການເຂົ້າຮ່ວມຂອງທ່ານ ລັດຕະນາ ໄຊຍະບັນຊາ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງຈຳພອນ, ທ່ານ ສຸລິຂັນ ສິດທິວົງ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ພ້ອມດ້ວຍຄູອາຈານ ແລະ ນັກຮຽນເຂົ້າຮ່ວມ. ໃນພິທີ, ທ່ານ ສຸລິຂັນ ສິດທິວົງ ລາຍງານການສອບເສັງຈົບຊັ້ນມັດທະຍົມຕອນຕົ້ນ ມ.4 ບຳລຸງສາຍປະຊາຊົນປະຈຳສົກຮຽນ 2025 ຫາ 2026 ໃນທົ່ວເມືອງຈຳພອນ ມີໂຮງຮຽນມັດທະຍົມ 25 ແຫ່ງ, ມີໂຮງຮຽນເປົ້າໝາຍທັງໝົດສາມແຫ່ງ ໃນສາຍບຳລຸງມັດທະຍົມຕອນຕົ້ນ ມ.4 ຂອງສາຍປະຊາຊົນ, ມີນັກຮຽນທັງໝົດ 37 ຄົນ, ຍິງ 24 ຄົນ, ເຊິ່ງໃນປັດຈຸບັນສາມາດຈັດຕັ້ງປະຕິບັດການຮຽນການສອນໄດ້ສາມແຫ່ງ ຄື ໂຮງຮຽນມັດທະຍົມຕອນຕົ້ນບຶກທົ່ງ, ໂຮງຮຽນມັດທະຍົມຕອນຕົ້ນດົງເມືອງ ແລະ ໂຮງຮຽນມັດທະຍົມຕອນຕົ້ນໜອງລຳຈັນ. ມີຄູສອນທັງໝົດຫົກທ່ານ, ຍິງສີ່ທ່ານ ແລະ ມີນັກຮຽນທັງໝົດ 37 ຄົນ, ຍິງ 24 ຄົນ, ໂດຍມີການຝຶກອົບຮົມໃຫ້ສາຍປະຊາຊົນໃນຜ່ານມາຕາມຫຼັກສູດທີ່ຂະແໜງການສຶກສາທິການ ແລະ ກິລາວາງອອກ. ໂອກາດດຽວກັນ, ທ່ານ ລັດຕະນາ ໄຊຍະບັນຊາ ຮອງປະທານຄະນະກຳມະການປົກຄອງເມືອງ ກໍໄດ້ມີຄຳຄິດເຫັນ ແລະ ສະແດງຄວາມເປັນຫ່ວງກ່ຽວກັບການສຶກສາໃຫ້ທຸກພາກສ່ວນ ກໍຄື ຄູອາຈານ, ອຳນາດການປົກຄອງບ້ານ ເອົາໃຈໃສ່ຊ່ວຍຊຸກຍູ້ສົ່ງເສີມໃຫ້ເຍົາວະຊົນເຂົ້າໂຮງຮຽນໃຫ້ຈົບມັດທະຍົມຕອນປາຍ ເພື່ອໃຫ້ນັກຮຽນ ຫຼື ປະຊາຊົນຫຼຸດຜ່ອນການກຶກໜັງສືໃນອະນາຄົດ ແລະ ຮ່ວມຕັດຫົວບົດສອບເສັງອີກດ້ວຍ. ກະຊວງສຶກສາທິການ ແລະ ກິລາ ແລະ ອົດສະຕາລີ ເລີ່ມຖ່າຍທຳວິດີໂອພັດທະນາຄູຕອນໃໝ່ ເນັ້ນການຊ່ວຍເຫຼືອນັກຮຽນພິການໃຫ້ເຂົ້າເຖິງການສຶກສາຢ່າງເທົ່າທຽມ. ກະຊວງສຶກສາທິການ ແລະ ກິລາ ໂດຍການສະໜັບສະໜູນຈາກລັດຖະບານອົດສະຕາລີ ຜ່ານແຜນງານປັບປຸງຄຸນນະພາບ ແລະ ຂະຫຍາຍໂອກາດເຂົ້າຮຽນ ສຳລັບການສຶກສາຂັ້ນພື້ນຖານໃນ ສປປ ລາວ ຫຼື ແຜນງານ BQUA ໄດ້ເລີ່ມຕົ້ນການຜະລິດວິດີໂອສຳລັບການພັດທະນາຄູຕອນທີ 29 ຫຼື TDV 29 ໃນລະຫວ່າງວັນທີ 8 ຫາ 12 ມິຖຸນາ 2026 ນີ້, ເຊິ່ງວິດີໂອຕອນໃໝ່ນີ້ໄດ້ເປັນສື່ການຮຽນການສອນເສີມໃຫ້ແກ່ຊຸດອຸປະກອນຊ່ວຍເຫຼືອຄູ ໂມດູນ 14 ຫຼື TSP 14 ສະບັບປັບປຸງໃໝ່ ພາຍໃຕ້ຫົວຂໍ້ ການຊ່ວຍເຫຼືອນັກຮຽນພິການ. ຫົວຂໍ້ດັ່ງກ່າວແມ່ນສອດຄ່ອງກັບຄວາມຕ້ອງການຕົວຈິງຂອງຄູປະຖົມສຶກສາ ເພື່ອຮຽນຮູ້ວິທີການຊ່ວຍເຫຼືອນັກຮຽນພິການໃນຫ້ອງຮຽນ, ເຊິ່ງເປັນການຮັບປະກັນໃຫ້ເດັກນ້ອຍທຸກຄົນສາມາດເຂົ້າເຖິງການສຶກສາຂັ້ນປະຖົມທີ່ມີຄຸນນະພາບຢ່າງເທົ່າທຽມກັນ. ຊຸດອຸປະກອນຊ່ວຍເຫຼືອຄູ TSP 14 ໄດ້ແນະນຳວິທີການທີ່ງ່າຍດາຍ ແລະ ສາມາດນຳໃຊ້ໄດ້ຈິງ ເພື່ອຊ່ວຍໃຫ້ນັກຮຽນທີ່ມີຄວາມຫຍຸ້ງຍາກທາງດ້ານການໄດ້ຍິນ, ສາຍຕາ, ການເຄື່ອນໄຫວ ແລະ ການຮຽນຮູ້ ສາມາດມີສ່ວນຮ່ວມໃນການຮຽນຢ່າງເຕັມສ່ວນ. ເຖິງຢ່າງໃດກໍດີ, ເພື່ອຈະສາມາດນຳໃຊ້ວິທີການເຫຼົ່ານັ້ນເຂົ້າໃນການສອນໃຫ້ໄດ້ຮັບຜົນດີ, ກ່ອນອື່ນໝົດ ຄູຈຳເປັນຕ້ອງມີຄວາມຮູ້ຄວາມສາມາດໃນການລະບຸຄວາມຕ້ອງການພິເສດຂອງນັກຮຽນແຕ່ລະຄົນກ່ອນ, ເຊິ່ງນີ້ຄືຈຸດປະສົງຫຼັກຂອງວິດີໂອ TDV 29 ຕອນໃໝ່ນີ້. ວິດີໂອດັ່ງກ່າວຈະສະແດງໃຫ້ເຫັນຕົວຢ່າງການຈັດກິດຈະກຳໃນຫ້ອງຮຽນຕົວຈິງ, ໂດຍແນະນຳວິທີການສັງເກດລັກສະນະ ແລະ ພຶດຕິກຳຂອງນັກຮຽນທີ່ມີຄວາມຫຍຸ້ງຍາກທາງດ້ານສະມາທິ, ການສື່ສານ, ຄວາມຈື່ຈຳ, ການເຄື່ອນໄຫວ, ສາຍຕາ ຫຼື ການໄດ້ຍິນ, ພ້ອມທັງສາທິດວິທີການຕື່ມແບບຟອມ, ເຄື່ອງມືປະເມີນຄວາມຫຍຸ້ງຍາກຂອງນັກຮຽນສຳລັບຄູ. ການຖ່າຍທຳວິດີໂອໃນຄັ້ງນີ້ໄດ້ຈັດຂຶ້ນຢູ່ໂຮງຮຽນປະຖົມແຫ່ງໜຶ່ງໃນນະຄອນຫຼວງວຽງຈັນ, ໂດຍການນຳພາຂອງສູນໂຄສະນາຂ່າວສານການສຶກສາ ແລະ ກິລາ, ສະຖາບັນຄົ້ນຄວ້າວິທະຍາສາດການສຶກສາ, ກະຊວງສຶກສາທິການ ແລະ ກິລາ. ນອກນັ້ນຍັງມີຜູ້ຕາງໜ້າຈາກວິທະຍາໄລຄູ, ກົມສ້າງຄູ, ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ຫ້ອງການສຶກສາທິການ ແລະ ກິລາເມືອງໄຊທານີ, ສູນສົ່ງເສີມການສຶກສາຮຽນຮ່ວມ, ທີມງານສື່ສານຂອງແຜນງານ BQUA ພ້ອມດ້ວຍຜູ້ປົກຄອງ, ນັກຮຽນ ແລະ ຄູອາຈານຈາກຫຼາຍໂຮງຮຽນເຂົ້າຮ່ວມຢ່າງພ້ອມພຽງ. ພາຍຫຼັງການຜະລິດສຳເລັດ, ວິດີໂອຊຸດນີ້ຈະຖືກນຳໃຊ້ເຂົ້າໃນການຝຶກອົບຮົມຄູສຳລັບສົກຮຽນ 2026-2027 ທີ່ກຳລັງຈະມາເຖິງນີ້ ແລະ ຈະຖືກເຜີຍແຜ່ຜ່ານຊ່ອງທາງສື່ຕ່າງໆຂອງກະຊວງສຶກສາທິການ ແລະ ກິລາ ເພື່ອໃຫ້ຄູອາຈານໃນທົ່ວປະເທດສາມາດເຂົ້າເຖິງ ແລະ ຮັບຊົມໄດ້ຢ່າງສະດວກສະບາຍ. ທ່ານພັນໂທ ສົມສັກ ຈັນທະລາສອນ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງອຸທຸມພອນ ໃຫ້ຮູ້ວ່າ ໃນວັນທີ 24 ມິຖຸນາ 2026 ເວລາ 7 ໂມງເຊົ້າ, ທາງເຈົ້າໜ້າທີ່ສືບສວນສອບສວນປ້ອງກັນຄວາມສະຫງົບເມືອງອຸທຸມພອນ ໄດ້ຮັບລາຍງານຈາກເຈົ້າໜ້າທີ່ປ້ອງກັນຄວາມສະຫງົບກຸ່ມບ້ານທີ 5 ວ່າ ໄດ້ມີໄວລຸ້ນຂັບຂີ່ລົດຈັກແລ້ວເກີດອຸບັດຕິເຫດລົ້ມເອງ ຢູ່ຂອບເຂດເສັ້ນທາງເລກທີ 13 ໃຕ້ ບ້ານດົງໝາກແງວ ເມືອງອຸທຸມພອນ ແຂວງສະຫວັນນະເຂດ ເຮັດໃຫ້ນັກຂັບຂີ່ທັງສອງໄດ້ຮັບບາດເຈັບເລັກນ້ອຍ. ໃນສະຖານທີ່ເກີດເຫດຍັງພົບເຫັນລູກປືນອາກາຈຳນວນ 104 ລູກຢູ່ໃນເບາະລົດ. ຈາກນັ້ນ, ກອງບັນຊາການປ້ອງກັນຄວາມສະຫງົບເມືອງອຸທຸມພອນ ຈຶ່ງໄດ້ແຕ່ງຕັ້ງເຈົ້າໜ້າທີ່ວິຊາສະເພາະ ສືບສວນສອບສວນ ສົມທົບກັບພາກສ່ວນທີ່ກ່ຽວຂ້ອງລົງກວດກາ, ສອບສວນ, ເກັບກຳຂໍ້ມູນສະຖານທີ່ເກີດເຫດຕົວຈິງ, ຈຶ່ງໄດ້ຮູ້ວ່າ ຜູ້ທີ່ຂັບຂີ່ລົດຈັກຍີ່ຫໍ້ຮອນດ້າ ລຸ້ນຟໍຊາ 350 ສີດຳ ບໍ່ຕິດປ້າຍທະບຽນ, ຊື່ທ້າວໂຊຫວຽດ ອາຍຸ 21 ປີ ອາຊີບເຮັດນາ ເຊື້ອຊາດ ສັນຊາດລາວ ຢູ່ບ້ານໂຄກໃຫຍ່ ເມືອງອຸທຸມພອນ ແຂວງສະຫວັນນະເຂດ. ຜູ້ຊ້ອນ ຊື່ທ້າວມອດ ອາຍຸ 22 ປີ ອາຊີບເຮັດນາ ເຊື້ອຊາດ ສັນຊາດລາວ ຢູ່ບ້ານໂຄກໃຫຍ່ ເມືອງອຸທຸມພອນ ແຂວງສະຫວັນນະເຂດ. ຜ່ານການສອບສວນເອົາຄຳໃຫ້ການ ທ້າວໂຊຫວຽດ ແລະ ທ້າວມອດ ພວກກ່ຽວໃຫ້ການຮັບສາລະພາບວ່າ ໃນວັນທີ 23 ມິຖຸນາ 2026 ຢູ່ທີ່ຫ້ອງພັກແຫ່ງໜຶ່ງ, ພວກກ່ຽວໄດ້ມີການມົ້ວສຸມດື່ມນ້ຳກະທ່ອມ, ເປີດຫ້ອງຕີຄໍລາເຈນ. ຈາກນັ້ນ, ເວລາ 6 ໂມງເຊົ້າຂອງວັນທີ 24 ມິຖຸນາ 2026 ທ້າວໂຊຫວຽດ ຈຶ່ງໄດ້ຢືມລົດຈັກຂອງທ້າວບຸນມາ ອາຍຸ 22 ປີ ອາຊີບເຮັດນາ ເຊື້ອຊາດ ສັນຊາດລາວ ເປັນຄົນຢູ່ບ້ານໂຄກໃຫຍ່ ເມືອງອຸທຸມພອນ ແລ້ວໄດ້ຊວນເອົາທ້າວມອດໄປນຳເພື່ອໄປເອົາເຄື່ອງ, ແຕ່ບໍ່ທັນໄປຮອດບ່ອນເອົາເຄື່ອງກໍເກີດອຸບັດຕິເຫດກ່ອນ. ຈາກນັ້ນເວລາ 16 ໂມງຂອງວັນດຽວກັນ ເຈົ້າໜ້າທີ່ສືບສວນສອບສວນ ຈຶ່ງໄດ້ສົມທົບກັບອຳນາດການປົກຄອງບ້ານໂຄກໃຫຍ່ ເຂົ້າກັກຕົວທ້າວບຸນມາ ມາດຳເນີນການສືບສວນສອບສວນຕາມກົດໝາຍ. ຜ່ານການສອບສວນເອົາຄຳໃຫ້ການ ທ້າວບຸນມາໃຫ້ການຮັບສາລະພາບວ່າ ລູກປືນອາກາຈຳນວນ 104 ລູກ ແມ່ນເປັນຂອງທ້າວສີສະໄໝ ຫຼື ຈິນ ອາຍຸ 35 ປີ ອາຊີບເຮັດນາ ເຊື້ອຊາດ ສັນຊາດລາວ ຢູ່ບ້ານນານົກຂຽນ ເມືອງຈຳພອນ ແຂວງສະຫວັນນະເຂດ. ຜ່ານການສືບສວນສອບສວນ ຮູ້ວ່າເປັນເປົ້າໝາຍທີ່ມີສ່ວນຮ່ວມປຸ້ນຊັບ ຈຶ່ງໄດ້ລາຍງານຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງສະຫວັນນະເຂດ ເພື່ອຂໍທິດຊີ້ນຳ. ຈາກນັ້ນທ່ານພັນໂທ ສົມສັກ ຈັນທະລາສອນ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງອຸທຸມພອນ ຈຶ່ງໄດ້ຊີ້ນຳແຕ່ງຕັ້ງວິຊາສະເພາະ ສົມທົບກັບເຈົ້າໜ້າທີ່ກ່ຽວຂ້ອງ ເຂົ້າກວດກາສະຖານທີ່ຈຸດພັກເຊົາຂອງທ້າວສີສະໄໝ ຫຼື ຈິນ ນຳກຳລັງເຂົ້າກັກຕົວຜູ້ກ່ຽວ. ແຕ່ທ້າວສີສະໄໝ ຫຼື ຈິນ ໄດ້ນຳໃຊ້ອາວຸດປືນຕໍ່ສູ້ຂັດຂືນຕໍ່ເຈົ້າໜ້າທີ່ ແລ້ວພະຍາຍາມເອົາຕົວຫຼົບໜີ. ຕໍ່ມາໃນເວລາ 00 ໂມງ 40 ນາທີ ຂອງວັນທີ 25 ມິຖຸນາ 2026 ຈຶ່ງສາມາດກັກຕົວທ້າວສີສະໄໝ ຫຼື ຈິນ ໄດ້ ພ້ອມຍຶດເຄື່ອງຂອງກາງຄະດີໄດ້ ມີເຄື່ອງຂອງກາງອາວຸດປືນຊະນິດປືນອາກາຈຳນວນໜຶ່ງກະບອກ, ບັ້ງປືນອາກາຈຳນວນໜຶ່ງອັນ, ລູກປືນອາກາຈຳນວນ 263 ລູກ, ອາວຸດປືນສັ້ນຈຳນວນສີ່ກະບອກ, ລູກປືນສັ້ນຈຳນວນ 24 ລູກ, ມີເຄື່ອງຕິດຕົວໂທລະສັບມືຖືຍີ່ຫໍ້ໄອໂຟນ 11 ສີຂາວຈຳນວນໜຶ່ງໜ່ວຍ, ໂທລະສັບມືຖືຍີ່ຫໍ້ໄອໂຟນ 13 ໂປຣແມັກຈຳນວນໜຶ່ງໜ່ວຍ, ລົດຈັກຍີ່ຫໍ້ຮອນດ້າ ລຸ້ນຣີດ ສີປອນທອງ ຈຳນວນໜຶ່ງຄັນ ບໍ່ຕິດປ້າຍທະບຽນ. ຜ່ານການສືບສວນສອບສວນ ທ້າວສີສະໄໝ ຫຼື ຈິນ ໃຫ້ການຮັບສາລະພາບວ່າ ລູກປືນອາກາຈຳນວນ 104 ລູກ ທີ່ພົບເຫັນຢູ່ໃນເບາະລົດຈັກຟລໍຊາ 350 ສີດຳ ຂອງທ້າວບຸນມາ ແມ່ນເປັນຂອງຜູ້ກ່ຽວແທ້ຈິງ, ເຊິ່ງໄດ້ຕິດຕໍ່ຊື້ທາງເຟສບຸກ ເພື່ອເອົາມານຳໃຊ້ກໍ່ເຫດ ແລະ ໃຊ້ຕໍ່ສູ້ກັບເຈົ້າໜ້າທີ່ ໃນເວລາເຄື່ອນໄຫວກໍ່ເຫດຄ້າຂາຍຢາເສບຕິດ ປະເພດຢາບ້າ ແລະ ຄໍລາເຈນ. ແລະ ຜ່ານມາໃນວັນທີ 15 ກຸມພາ 2025 ທ້າວສີສະໄໝ ຫຼື ຈິນ ພ້ອມດ້ວຍໝູ່ໜຶ່ງຄົນ ໄດ້ກໍ່ເຫດນຳໃຊ້ອາວຸດປືນສັ້ນປຸ້ນຮ້ານຄຳ ຢູ່ຕະຫຼາດແກ້ງກອກ ເມືອງຈຳພອນ ແຂວງສະຫວັນນະເຂດ, ເຊິ່ງພວກກ່ຽວສາມາດປຸ້ນເອົາຄຳໄປໄດ້ຈຳນວນຫຼາຍ. ສ່ວນໝູ່ທີ່ຮ່ວມກໍ່ເຫດປັດຈຸບັນແມ່ນໄດ້ເອົາຕົວຫຼົບໜີໄປຢູ່ປະເທດໄທ. ຈາກເຫດການດັ່ງກ່າວ, ເຈົ້າໜ້າທີ່ສືບສວນສອບສວນປ້ອງກັນຄວາມສະຫງົບເມືອງອຸທຸມພອນ ສາມາດກັກຕົວຜູ້ທີ່ມີສ່ວນພົວພັນໃນການກະທຳຜິດໄດ້ທັງໝົດສີ່ຄົນ ແລະ ຍັງສືບຕໍ່ຂະຫຍາຍຜົນເຖິງຜູ້ທີ່ມີສ່ວນພົວພັນໃນລາຍຄະດີດັ່ງກ່າວ ມາດຳເນີນຄະດີຕາມກົດໝາຍ. ໃນຕອນເຊົ້າຂອງວັນທີ 23 ມິຖຸນາ 2026 ຢູ່ທີ່ສະໂມສອນເມືອງວິລະບູລີ, ຫ້ອງການສຶກສາທິການ ແລະ ກິລາເມືອງວິລະບູລີ ຮ່ວມກັບອົງການ CRS ໄດ້ຈັດກອງປະຊຸມວິຊາການການວາງແຜນຮອງຮັບກິດຈະກຳສົ່ງເສີມການມີສ່ວນຮ່ວມຂອງຊາວກະສິກອນ ພາຍໃຕ້ໂຄງການສົ່ງເສີມໃຫ້ເດັກນ້ອຍທຸກຄົນໃຫ້ໄດ້ເຂົ້າໂຮງຮຽນຊັ້ນປະຖົມ. ກອງປະຊຸມຄັ້ງນີ້ຈັດຂຶ້ນເພື່ອວາງແຜນຮອງຮັບກິດຈະກຳການປູກຜັກຂອງຊາວກະສິກອນ ໃນການສະໜັບສະໜູນ ແລະ ສະໜອງໃຫ້ແກ່ໂຮງຮຽນຕ່າງໆພາຍໃນເມືອງວິລະບູລີ. ເປັນປະທານໂດຍທ່ານ ໄພມະນີ ວົງໄຊຄຳ ຮອງປະທານຄະນະກຳມະການປົກຄອງເມືອງວິລະບູລີ, ໂດຍມີຕາງໜ້າຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ພະແນກສຶກສາທິການ ແລະ ກິລາແຂວງ, ຫ້ອງການສຶກສາທິການ ແລະ ກິລາເມືອງ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ພ້ອມດ້ວຍຕາງໜ້າຊາວກະສິກອນຈາກສີ່ບ້ານເປົ້າໝາຍເຂົ້າຮ່ວມ. ຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີສະພາບລວມຂອງການສົ່ງເສີມການມີສ່ວນຮ່ວມຂອງຊຸມຊົນໃນການຈັດຕັ້ງປະຕິບັດໄລຍະຜ່ານມາ, ເຊິ່ງໄດ້ຍົກໃຫ້ເຫັນທັງດ້ານດີທີ່ຕັ້ງໜ້າ ແລະ ສິ່ງທ້າທາຍ ຫຼື ຂໍ້ຄົງຄ້າງທີ່ຈະຕ້ອງໄດ້ຮ່ວມກັນປັບປຸງແກ້ໄຂ. ພ້ອມດຽວກັນນັ້ນ, ຕາງໜ້າຊາວກະສິກອນຈາກແຕ່ລະບ້ານກໍໄດ້ຜ່ານການແລກປ່ຽນບົດຮຽນຕົວຈິງຮ່ວມກັນ. ໂດຍສະເພາະແມ່ນການວາງແຜນການປູກພືດຜັກແຕ່ລະຊະນິດໃນແຕ່ລະເດືອນ ເພື່ອໃຫ້ສາມາດສະໜອງໃຫ້ແກ່ໂຮງຮຽນໄດ້ຢ່າງພຽງພໍ ແລະ ຕໍ່ເນື່ອງ, ພ້ອມທັງໄດ້ຮ່ວມກັນຕົກລົງລາຄາຜັກແຕ່ລະປະເພດໃຫ້ມີຄວາມເປັນທຳ. ໃນຕອນທ້າຍຂອງກອງປະຊຸມ, ທ່ານ ໄພມະນີ ວົງໄຊຄຳ ກໍໄດ້ມີຄຳເຫັນໂອ້ລົມ ແລະ ເນັ້ນໜັກໃຫ້ທຸກພາກສ່ວນເອົາໃຈໃສ່ຮ່ວມມືກັນຢ່າງໃກ້ຊິດ, ໂດຍສະເພາະແມ່ນການຊຸກຍູ້ໃຫ້ຊາວກະສິກອນທ້ອງຖິ່ນມີສ່ວນຮ່ວມຢ່າງຕັ້ງໜ້າ ເພື່ອຮັບປະກັນການສະໜອງພືດຜັກທີ່ສະອາດ ແລະ ມີໂພຊະນາການໃຫ້ແກ່ໂຮງຮຽນຢ່າງຍືນຍົງ. ທັງນີ້ກໍເພື່ອແນໃສ່ສ້າງເງື່ອນໄຂໃຫ້ເດັກນ້ອຍນັກຮຽນໄດ້ຮັບອາຫານທ່ຽງທີ່ມີຄຸນນະພາບ, ຊ່ວຍຊຸກຍູ້ໃຫ້ເຂົາເຈົ້າມີສຸຂະພາບແຂງແຮງ ແລະ ຕື່ນຕົວມາເຂົ້າໂຮງຮຽນນັບມື້ນັບຫຼາຍຂຶ້ນ, ຕາມຈຸດປະສົງຄາດໝາຍຂອງໂຄງການຢ່າງແທ້ຈິງ.